ເອົາ ພີ່ນ້ອງເອີຍເນາະ ເປີດພາບມາບາດນີ້ ພໍດີຄ່ຳພໍດີມືດ ຫຼັງຈາກມາແຕ່ເຮືອນນ້ອງບົວວັນເນາະ ບ່າວນົງກໍຊິແວະຢ້ຽມຢາມ ຫິວເຂົ້າຫິວນ້ຳໄປເດ້ ແວະກິນເຂົ້າກິນນ້ຳກ່ອນ ຢູ່ຢູ່ບໍ່ ຫຼືວ່າບໍ່ທັນ ບໍ່ຢູ່ມື້ນີ້. ຄືວ່າໄຟຍັງກໍບໍ່ໄຕເວີຍ ມືດຕຶບຢູ່. ຢູ່ຢູ່ບໍ່? ໄປໃສ? ພີ່ນ້ອງເອີຍເນາະ ພີ່ນ້ອງເອີຍເນາະ ຢູ່ຢູ່ບໍ່? ດົນແລ້ວບໍ່ໄປຢ້ຽມຢາມ ບໍ່ໄດ້ຊື້ຫຍັງມາຝາກເດ້ບັດນີ້ ຝາກມາ ພີ່ນ້ອງເອີຍເນາະ. ມາແຕ່ຊື້ເຄື່ອງໃຫ້ນ້ອງ ໄປໃສໝົດ? ເອີຍ ເຮັດຫຍັງ? ຮະ? ລ້າງຫຍັງ? ໂອ້ ຈະມາຄັກແທ້ພຸ້ນ ຊຸດວັນເກີດ. ໂອ້ ອໍ ພີ່ນ້ອງເອີຍ ເພິ່ນເຮັດເຮືອນຄັກອີ່ຫຼີນີ້ ໂມເດີນເນາະ. ໂມເດີນນີ້ງາມຢູ່ເດ້ນີ້ ແຕ່ບໍ່ທໍ່ຕົວນີ້ດອກ ໝ່ອງນີ້ສູງອີກເນາະ. ສູງກວ່າ. ສູງກວ່າເດ້ນີ້ ໝ່ອງນັ້ນນອນຢູ່ຫັ້ນ ໝ່ອງນີ້ນອນຢູ່ເທິງ ແມ່ນບໍ່? ນອນລຸ່ມນອນເທິງ. ຄັກອີ່ຫຼີພີ່ນ້ອງເອີຍ. ໂອ້ຍ ຕົວນີ້ຄືບໍ່ໃສ່ເອີຍ ບໍ່ ຜູ້ສາວເຈົ້າຄືບໍ່ໃສ່ພຸ້ນ? ໄປບໍ່ໄດ້ເດ້. ຮະ? ໂພດໂພດອກຜູ້ສາວເຈົ້ານີ້. ໂດຍ ສະບາຍດີ ນ້ອງສາວພິນ ຄົນງາມ. ໂອ້ ໃສ່ຈັດທະນາເດ້ ຄືບໍ່ໄຕ້ໄຟເວີຍ ມືດຕຶບ. ເປັນຈັ່ງໃດ? ກຳລັງເຮັດວຽກ ກໍເລີຍບໍ່ທັນໄດ້. ໄຕ້ແລ້ວຕິ ມືດແລ້ວນີ້. ເນາະ ໂອ້ ລະວັງເດ້ເວີຍ. ໂອ້ ຄັກເວີຍ ພິນເຮັດ ໃຜເຮັດ ເຈົ້າບໍ່? ໄດ້ເລື່ອງຢູ່ນີ້ ນ້ຳບໍ່ເຂົ້າ ເຈົ້າບໍ່? ອັນດີແທ້ ຄູເອົາ ເຈົ້າບໍ່? ຄູນະ ອັນນັ້ນນີ້ກະຢ້ານເດັກນ້ອຍແຫຼະເນາະ ຄືນເນາະ ຍ່າງລົງກະຄັກຕົກຫຼຸມ ຄາພິກເນາະ ເນາະ. ບໍ່ໄດ້ໄປໃສບໍ່? ໄປນາ ໄປເບິ່ງນ້ຳ. ເບິ່ງ ໄປນາ ໂດຍ ໄປເບິ່ງນ້ຳ. ໂດຍ. ເປັນຈັ່ງໃດ ເຂົ້ານ້ຳຕາມປ່າ? ມັນບໍ່ງາມ ເຂົ້ານ້ຳ ມັນເປັນຈັ່ງໃດ? ນ້ຳບໍ່ມີ. ໃສ່ແຟດກໍໄດ້ ນ້ຳບໍ່ມີ. ໂດຍ. ເອົ້າ ຝົນຕົກຢູ່ ນ້ຳບໍ່ມີເດ້ ບໍ່? ສອງສາມມື້ນີ້ຝົນບໍ່ໄດ້ຕົກ. ສອງສາມມື້ຝົນບໍ່ຕົກ. ແມ່ນ. ໝູ່ຄືວ່າຄັນແທ້ຂາດ ຄັນແທ້ຍັງໝຸ່ນໝົດໄປໜ້ອຍເນາະ. ສະບາຍດີເດີ. ໂດຍ ສະບາຍດີ. ສະບາຍດີນາງ. ຊື່ບໍ່ໃຜນີ້? ດວງຕາ. ດວງຕາ. ຈະໄດ້ລົດ ເປັນບໍ່ຂັບ? ຍັງບໍ່? ມື້ໃດຮຽນ? ຫື? ລະວັງເດີ ແລ່ນໄປແລ່ນມາເດ້. ໂອ້ຍ ນີ້ເຮົາຢ້ານຢູ່ນີ້. ມື້ໃດຮຽນ? ບໍ່ຮູ້. ຈົດຊື່. ຈົດແລ້ວບໍ່? ຍັງບໍ່ທັນໄດ້ຈົດຊະ. ອ້າວ ຄືບໍ່ຈົດ? ບໍ່ມີເງິນບໍ່? ປະຖົມບໍ່ທັນໄດ້ໃຊ້ເງິນຕິ. ປະຖົມບໍ່? ແມ່ນ. ຮຽນຟຣີ. ໂດຍ. ມັດທະຍົມພຸ້ນແຫຼະ. ໄປຈົດເດີ. ມີຢູ່ດອກ ງົບເພິ່ນ ພີ່ນ້ອງເອີຍເນາະ ແຕ່ວ່າ ຢູ່ດີໆນະລູກ. ມື້ອື່ນພຸ້ນແຫຼະ ນຳທາງບ່າວຊາຍເພິ່ນ. ຢູ່ດີໆ ເຂົາຖ່າຍຄລິບ. ໃສ່ເຄື່ອງໃໝ່ແລ້ວ ງາມໆ ເຫັນບໍ່? ໄປໂຮງຮຽນ ນີ້ຮຽນບໍ່ນີ້? ຮຽນເດ້. ຮຽນ. ແມ່ນ. ພຸ້ນເດ້. ຮຽນເບິດ. ໂອ້ ໃຜຊິເຮັດວຽກບາດ? ບໍ່ຮູ້ແຫຼະ ອັນນີ້ ພິນຮຽນບໍ່? ບໍ່. ຮະ? ບໍ່. ເປັນຫຍັງບໍ່ຮຽນ? ໃຫຍ່ແລ້ວ. ອ້າວ ຮຽນຕິ ໝົດກຳນົດແລ້ວ ໝົດກຳນົດແລ້ວເດ້ເວີຍ ຄົນເຮົາຮຽນ ຮຽນແລ້ວຮຽນອີກ ຮຽນເລື້ອຍໆໄປ ເຫັນບໍ່? ນ້ອງໃຫຍ່ເລີຍ ໜ້າອາຍ. ບໍ່ເປັນໃຜ. ເຈົ້າຮຽນ ໄດ້ໄປນັ່ງຢູ່ຫັ້ນໄປ ໄປນັ່ງຢູ່ຫັ້ນໄປ ເອີ. ໂອ້ຍ ຂ້ອຍແຮ່ງຢ້ານຢູ່ເວີຍ ເອີ ບໍ່ ຮຽນຈົບ ປ.ຫຍັງ? ຮຽນຊ່ຳຫົກ ປ.4. ເຈົ້າຈົບ ປ.4 ບໍ່? ໂດຍ. ຕໍ່ ປ.5 ເລີຍ. ເອີຍ ເອີຍ ເຂົາຂຶ້ນຂອງ 6 ມາ 7 ແລ້ວເຮົາຈຶ່ງມາຕໍ່. ເອີ ແຈ້ງຢູ່ບໍ່? ບໍ່ ມັນຍ້ອນຕົນບໍ່ຈັກ. ກໍຫຍັບມານີ້ຕິ ມາທາງພີ້ກໍໄດ້ ເອີ ພີ່ນ້ອງເອີຍ ຍ້ອນບໍ່? ເອີ ພີ່ນ້ອງເອີຍເນາະ ນີ້ພໍດີຮຽນ ປ.ຫຍັງ? ປ.5 ປ.5 ນີ້ ປ.4 ຮຽນເລີຍນຳຫຼານ ປ.5 ນຳກັນ ຊິເອົາຜົວ ບໍ່ເອົາ ບໍ່ເອົາ ບໍ່ໄປຮຽນດອກ ຊິເອົາຜົວແຫຼະ. ປີນີ້ກະ 17 ປີເນາະ. ໂດຍ. ປີໜ້າກະ 18 18 ກະພໍດີແຫຼະເນາະ. ໄປຕິດໜີ້ກ່ອນ. ມັນກະແມ່ນຫຍັງ? ເສື້ອໄປຕິດໜີ້ກ່ອນ. ໄປຕິດໜີ້ແລ້ວ? ຊື້ແລ້ວບໍ່? ໂອ້ ມື້ອື່ນມັນກໍມາໃຫ້ ຊິໄປຕິດໜີ້ຫຍັງ? ບໍ່ ເພິ່ນຢາກໄດ້ເດ້ ເພິ່ນບອກໃຫ້ຂ້ອຍພາໄປເອົາ ຂ້ອຍກໍໄປຕິດກ່ອນເດ້. ເອົາມາແລ້ວບໍ່? ເອົາມາແລ້ວ. ເອີ. ສອງຄືນ ຍັງເຫຼືອແຕ່ສິ້ນ. ທາງບ່າວຊາຍຄາວຽກເດ້ ມີຢູ່ງົບ ເຫຼືອໂລດນະ ເສື້ອເຈົ້າຫັ້ນ ເທິງເສື້ອ ເທິງສົ້ງ ເທິງຫຍັງ ຄັນບໍ່ຊິພາໄປຊື້ຢູ່ທ່າແຕງພຸ້ນ. ເອີ ອັນນີ້ໃຈຮ້ອນ ໄວລຸ້ນໃຈຮ້ອນຫຼາຍ ນີ້ສ່ຳນີ້ແລ້ວນີ້ ສ່ຳກັນແລ້ວນີ້ ກັບດວງຕາ. ເພິ່ນຢາກໄດ້ກໍຍັງແຕ່ເກີບນີ້ແຫຼະ. ເກີບແບບໃດເຈົ້າມັກ? ຮະ ແບບໃດເຈົ້າມັກ? ມານີ້ຕິ ໄປໃສ? ເປັນນະກັບຜູ້ດີ. ເອີ ເພິ່ນກໍນັ່ງຢູ່ຫັ້ນ ເພິ່ນຢືນຊື່ໆ ບ່າວຊາຍເພິ່ນຈັບເປັນຢູ່ດອກ ເພິ່ນກໍຢືນເອົາ ເພິ່ນກໍ ບໍ່ອົມຄືມັນປ່ຽນ. ພີ່ນ້ອງເອີຍເນາະ ມີແຕ່ບໍ່ໃຫ້ມັນຫຼຸດ ອັນກໍພໍແຫຼະ. ດວງຕາກໍຮຽນ ປ.4 ບໍ່ປີນີ້? ຮຽນ ປ.4 ນີ້ ປ.5. ເປັນຈັ່ງໃດ? ຈະໄດ້ພໍບໍ່? ຮະ? ໄດ້ພໍບໍ່? ໄດ້ພໍບິດຫູເນາະ ດື້ນີ້ ໂອ້ຍ ພໍບິດຫູແລ້ວ ພໍໄມ້ບິດຫູຈັ່ງໃດ ດື້ພີ່ນ້ອງເອີຍ. ຄັນບໍ່ຊິພາໄປຊື້ຢູ່ທ່າແຕງ ຊື້ນັກຮຽນ ເພາະວ່າງົບທາງບ່າວຊາຍພຸ້ນແຫຼະພີ່ເນາະ. ປີແລ້ວບ່າວຊາຍກໍມາແຈກມື້ອື່ນເນາະ ວ່າເທົ່າໃດຍັງບໍ່ຮູ້ຈັກບໍ່ ແຕ່ວ່າເຫຼືອແຫຼະ ສ່ຳເສື້ອຈ້ະ. ເອີ ເອີ ເຫຼືອ. ສະບາຍດີແມ່ ມາແຕ່ໃສ? ໂອ້ ບໍ່ໄດ້ຍິນເລີຍ ຫູດັບ. ຜັກອີຄູ ໂອ້ ປູກຍາມນີ້ ຍາມນີ້ຕອນມັນຊິດັບ. ມັນຊິເປື່ອຍໝົດຍາມນີ້ ຍາມຝົນເດ້. ເອີ ພີ່ນ້ອງເອີຍເນາະ ຢູ່ດີໆ ຫັນເບິ່ງເອື້ອຍ ຢູ່ດີໆ. ບັດລົດເດ້ ປະຢູ່ໃສລົດ? ເດ້ຢູ່ໃນ. ໃສ່ກະແຈດີແລ້ວບໍ່? ໃສ່. ເອີ ເພິ່ນບໍ່ໃສ່ບໍ່ຫຍັງ ໄດ້ຫຍັງກິນພິນ? ຫິວເຂົ້າເດ້. ຮະ? ຫິວເຂົ້າເດ້ຂ້ອຍເດ້. ໃສ່ ເປັນຈັ່ງໃດ? ບ່ອນຕາກຕົວນີ້ມັນລຸຍບໍ່ ແນວໃດ? ອັນໃດລຸຍ? ໂອ້ ມັນເສຍແຫຼະ. ໂດຍ. ຄືບໍ່ເອີ້ນຊ່າງໄຟມາແປງໃຫ້ ໃຫ້ລາວແປງເຂົາດຽວແຕກໆ ກໍໄດ້. ບໍ່ໄດ້ເອີ້ນ ລາວກໍໄປຫາເຮັດເຮືອນເຂົາ. ເອີ ມັນບໍ່ດີນີ້ ແຕກໆ ນີ້. ໂອ້ ໄດ້ຊິນອນ ຊິເປັນແນວນີ້. ໂອ້ ໂອ້ ຄັກດອກອັນນີ້. ໂອ້ ພີ່ນ້ອງເອີຍ ໃຜແດ່ເປັນຂັບລົດ? ມີແຕ່ແມ່. ມີແຕ່ແມ່ບໍ່? ໄປໃສແດ່ແລ້ວ? ບໍ່ໄດ້ ໄຊ ມີແຕ່ເລາະກາງບ້ານ. ມີແຕ່ເລາະກາງບ້ານນີ້ບໍ່? ໂດຍ. ຂີ່ເລາະນີ້ບໍ່? ແມ່ນ ແບບວ່າຂີ່ຊື້ເຄື່ອງ. ນ້ອງພິນເດ້ ລອງແລ້ວບໍ່? ຮະ? ລອງແລ້ວບໍ່? ລອງແລ້ວ. ລອງແລ້ວບໍ່? ຍົກລໍ້ບໍ່? ຮະ? ຄັກບໍ່? ກໍຄັກຢູ່. ແຕ່ນ້ອງພິນນີ້ມີແຕ່ຫ້ອງນ້ຳຫັ້ນນະ ພີ່ນ້ອງເນາະ. ຢ່າພາເວົ້າດອກລົດດອກລົດຈັກ ບໍ່ຫຼາຍກໍໄດ້ຫ້ອງນ້ຳເກົ່າແຫຼະນ້ອງພິນ. ໂດຍ. ເນາະ. ແມ່ນ. ໄປຖ່າຍຢູ່ໃສບັດນີ້ແລ່ນ? ສະໝຸດເຕັມຢູ່ນີ້ ພຸ້ນບໍ່? ກອໄຜ່ບໍ່? ຜູ້ນີ້ກໍເຂົ້າໄປຢູ່ນີ້ເນາະ ມີແຕ່ຢູ່ນີ້ແຫຼະ ເອົາໄປຖ່າຍຍາກ ບໍ່ມີຫ້ອງນ້ຳ ນ້ອງພິນກໍ ມື້ອື່ນໄປຊື້ເດີ ຍິນບໍ່? ແຕ່ກະຊັກນີ້ເດີ ນີ້ ຖູນີ້ເດີ ມືຕີນ ຍິນບໍ່? ຍິນບໍ່? ອີສັງ ດຳໝົດເວີຍ ພີ່ນ້ອງເອີຍ. ອາບບໍ່ນ້ຳມື້ນີ້? ຄືບໍ່ອາບເບິ່ງມື້ອື່ນເນາະ ດຽວບ່າວມາເດີ. ກໍໃສ່ຊຸດໂຕເກົ່ານີ້ ບໍ່ແມ່ນບໍ່ໄດ້ອາບແລ້ວນີ້ ໃສ່ຊຸດໂຕເກົ່ານີ້ເນາະ ພິນເນາະ. ແມ່ນ. ເດີ ອາບເດ້ ຍິນບໍ່? ເພາະວ່າມີຜູ້ໃຫຍ່ເພິ່ນຊິຊື້ເຄື່ອງໃຫ້ເພິ່ນເນາະ ຊື້ເກີບ ສິ້ນ ແລ້ວກະເສື້ອ ແລ້ວກະປຶ້ມ ໝິກ ສໍ ຄົບນະ. ຖ້າວ່າຜູ້ໃຫຍ່ເພິ່ນບໍ່ຊື້ ບ່າວນົງວ່າຊິຊື້ໃຫ້ຕອນນັ້ນນະ ສຳລັບນ້ອງເພິ່ນ ວ່າຊິຊື້ໃຫ້ເພິ່ນ ເພາະວ່າເພິ່ນຢາກຕັ້ງ ເພິ່ນຢາກຮຽນເດ້ ກໍເລີຍວ່າມີຜູ້ໃຫຍ່ເພິ່ນ ກໍມັນຊິມີແຕ່ອື່ນແຫຼະ ມື້ອື່ນແຫຼະ ທາງບ່າວຊາຍເພິ່ນຊິມາແຈ້ງເນາະ ມາແຈ້ງໃຫ້ທາງນ້ອງເພິ່ນມື້ອື່ນເດີ. ກໍໄປຊື້ ຍັງແດ່ ປຶ້ມຊື້ມາແລ້ວບໍ່? ຫື? ຈັກຕັບ? ຊື້ແຕ່ບໍ່ຫຼາຍ ມີແຕ່ ບໍ່ ຫ້າອັນ. ບໍ່ພໍຊື້ຫຼາຍ ເພາະວ່າເຂົາເດັກນ້ອຍ. ເພາະວ່າເຂົາເດັກນ້ອຍ. ຄື ເອື້ອຍເພິ່ນຫາ ຊື້ເທື່ອລະຢ່າງນະ ຖ້າຊື້ຫຼາຍມັນຊິໄປຖິ້ມ ເຈົ້າບໍ່? ຂີດດິນນັ້ນແຫຼະ ຂຽນດິນຖິ້ມ ຄືນ້ອງພິນນີ້ແຫຼະ ຕອນຮຽນນີ້ ຂີດຫຼິ້ນເນາະພິນເນາະ. ຕັ້ງໃຈຮຽນລາວບົວທອງໃຫ້ມັນໄດ້ບັງເກົ້າ ຍິນບໍ່? ແມ່ນບົດສູດບໍ່? ບັກສູດນະເນາະ ຍິນບໍ່? ໃຫ້ຮອດບັງເກົ້າເດີ. ຖ້າຢາກເປັນແພດ ຍິນບໍ່? ແພດຕ້ອງຮຽນເກັ່ງເດ້ ພີ່ນ້ອງເອີຍເນາະ. ເຮີ້ຍ ຈັ່ງຊັ້ນແຫຼະ ບ່າວກັບກ່ອນເດີ. ມາສົ່ງອັນນັ້ນພີ່ນ້ອງເນາະ ເຄື່ອງ ຜ້າຫົ່ມ ແລ້ວກະນ້ຳສົ້ມນ້ຳຫວານ ນ້ຳພີ່ນ້ອງເນາະ ແລ້ວກະມອບເງິນໃຫ້ນ້ອງບົວວັນເພິ່ນນັ້ນແຫຼະ. ບໍ່ເຫັນບໍ່ ຈະເຕັມທາງຫຼັງລົດ ບີບແກໃສ່ເພິ່ນ ປິບໆ ເຫັນບໍ່? ຈະເຕັມເລີຍເນາະ ກໍແບບໄປຊື້ໃຫ້ເພິ່ນນີ້ແຫຼະ ແບບບ່າວຕຽງຊື້ມາໃຫ້ນ້ອງພິນຫຍັງແຫຼະ ຍິນບໍ່? ແບບນັ້ນແຫຼະ ກໍຊື້ຄືກັນໝົດຫັ້ນແຫຼະພີ່ນ້ອງເນາະ. ແຕ່ກໍມື້ໃດເພິ່ນຊິນັ້ນ ເປັນຈັ່ງໃດ? ເອົາແລ້ວ ໂອ້ ເຮັດໄປທົ່ວທີບທົ່ວແດນເວີຍ. ມີແຕ່ມື້ອື່ນເດີ ບ່າວຊາຍຊິເຂົ້າມາ ກໍໄປ ກະຕິດໜີ້ໝູ່ກ່ອນ ກໍໄປໃຊ້ໝູ່ ຍິນບໍ່? ໄປໃຊ້ເຂົາເລີຍເວີຍ ຕິດໝົດເທົ່າໃດ? ຫື? 200,000 ປາຍ. ໂອ້ຍ ຈິບຈ່ອຍ 200,000 ປາຍ ຈິບຈ່ອຍ. ບໍ່ເຄິ່ງມັນຊ້ຳ ບໍ່ເຄິ່ງທີ່ໄດ້ຮັບຊ້ຳ ເຫັນເນາະ. ພໍດີງາມແລ້ວກໍຊື້ເອົາໄວ້ນະ ເຈົ້າກໍຊື້ໄວ້ເປັນຕັບໂລດ ກິນບໍ່? ປຶ້ມ ບັດມື້ບໍ່ມີຍາກໃດ ຊື້ໄວ້ເປັນຕັບ ແຕ່ເອົາໄວ້ຢູ່ແກັດບໍ່ ໃສ່ລັອກຂ້າງແນ່ ຍິນບໍ່? ໃສ່ກະແຈຂ້າງແນ່ນະ ໄວ້ອັນນັ້ນ ຊື້ມິກຊື້ຫຍັງໃຫ້ລູກໄວ້ ບັດເຮົາບໍ່ມີບັດນີ້ ລູກຢາກໄດ້ໄປຂຽນ ບໍ່ມີແລ້ວບັດນີ້ ກໍຊື້ໄວ້ ເພາະຄັນວ່າເງິນມັນເຫຼືອຈາກນັ້ນໄປເນາະ. ໂອ້ຍ ວ່າຊິມາກິນເຂົ້າແລ້ວ ບໍ່ທັນໄດ້ກິນຊ້ຳ. ຄືເຮົາໄປຫາຂອງຢູ່ຂອງກິນ ຫາໜໍ່ໝອກໜໍ່ໄມ້ເວີຍ. ບໍ່ມີໜໍ່ໄມ້ບໍ່? ດຽວນີ້ດັບເບິດແລ້ວບໍ່? ຍັງບໍ່? ຍັງ. ແກງໜໍ່ໄມ້ດອກແຊບ ໃສ່ກະປູເຈົ້າບໍ່? ກະປູນາ ບໍ່ມີບໍ່ ປູນາແທ້ນີ້? ໄປເຍືອງໃຫ້ເດີ ຫາເຍືອງ. ໂອ້ ຫຼາຍເດ້ນີ້ ໜອງອີ່ສັງກະ ໜອງຄົກນີ້ເນາະ ສວນໜອງຄົກ ຈັກບໍ່? ຫາເຍືອງ ຈະເຍືອງຄືນມັນມີຢູ່ບໍ່? ໂດຍ. ເຍືອງນະມາເອົາກະປູນັ້ນມາເຮັດດອງ ຈັກບໍ່? ໂດຍ. ດອງກໍໄດ້ ເຮັດປາແດກກະປູກໍໄດ້ ເຫັນບໍ່? ຫັ້ນດອງ ເຮົາມາຕຳສົ້ມບັກຫຸ່ງມາກິນ ແຊບ. ເວົ້າແລ້ວນ້ຳລາຍແຕກເນາະ ຫິວເຂົ້າເດ້ເຮົາ. ໄປພີ່ນ້ອງເອີຍເນາະ ບ່າວນົງກະຊິເດີນທາງກັບກ່ອນພີ່ນ້ອງເອີຍເນາະ. ມີແຕ່ມາຢ້ຽມຢາມຖາມຂ່າວນ້ອງພິນເນາະ. ຂຶ້ນເຮືອນໃໝ່ກະເປັນຈັ່ງໃດ ນອນຫຼັບຝັນດີຢູ່ບໍ່? ກົວບໍ່ ນອນເຮືອນເກົ່າ? ຝັນດີຢູ່ບໍ່ ຫຼືຄືເກົ່າ? ບໍ່ໄດ້ຝັນອີ່ສັງ. ບໍ່ຝັນຫຍັງເລີຍບໍ່? ໂອ້ ມາຍາມໃດກໍບໍ່ຝັນເວີຍ ງຶດຢູ່ດອກ ບໍ່ໄດ້ນອນສົງໄສນີ້ ຄັນບໍ່ຝັນນີ້. ບໍ່ ກໍແປວ່ານອນຫຼັບຝັນດີ ແບບວ່າເນາະ. ເຮົາຝັນ ຝັນມີຫຼາຍຝັນເດ້ເຂົາວ່າ. ແຕ່ຈັ່ງໃດ ໂອ້ຍ ຈັ່ງໃດນ້ອງພິນວ່າ ມັນຫຍຸ້ງຫຍັງວະ ເລື່ອງຄວາມຝັນຂ້ອຍ ມັນຫຍຸ້ງຍາກ ຂ້ອຍຊິນອນກະ ພີ່ນ້ອງເອີຍເນາະ. ດົນໆມາເທື່ອໜຶ່ງ ເນາະ ມາເລື້ອຍໆ ຈັ່ງໃດເຂົາຊິເບື່ອ ແມ່ນບໍ່? ເບື່ອນະ ຈະໃຫ້ມາຕະຫຼອດ. ມາເລື້ອຍໆ ຈັ່ງໃດນ້ອງພິນຊິຮ້າຍ ບ່າວນົງນະ ແມ່ຈັນທາຊິຮ້າຍ. ໂອ້ຍ ມາເລີຍ ຂ້ອຍກຳລັງຊິຢາກນອນເນາະ ກຳລັງຊິເຮັດກິນເຮັດຢາກ. ແຮງເມື່ອຍ ມາແຕ່ນາອີກ ຫິວເຂົ້າອີກວ່າ. ບໍ່ໄດ້ໄປເກັບບໍ່ຫອຍໄປນາ? ເກັບແຕ່ບໍ່ຫຼາຍ. ກິນແຕ່ຫອຍຫຼາຍກໍບໍ່ໄດ້ເນາະ. ກະເພາະຂຶ້ນນີ້ໄດ໋ບາດນີ້ ເຮັດຈັ່ງໃດທາງນີ້ກໍມີແຕ່ນັ້ນແຫຼະພີ່ນ້ອງເນາະ ກິນກະຫອຍ ກິນໜໍ່ໄມ້ ແນວອື່ນກໍບໍ່ມີ ຈົນເບື່ອນະ ກິນຫຍັງກໍຈົນເບື່ອ. ຫອຍ ໜໍ່ໄມ້ຫັ້ນແຫຼະ ກິນເອົາ ກັບໄປກັບມາຢູ່ຫັ້ນແຫຼະເນາະ. ແລ້ວກໍຜັກ ເອົາ ຜັກກໍ 10 ເທື່ອກິນນີ້ຫວາ ຢ່ານະເນາະ. ວ່າແຕ່ 10 ດອກ ສອງຄາບນີ້ກໍຈ້ຳແຈ່ວກັບຜັກນີ້ ບໍ່ຢາກແລ້ວ. ນ້ອງຕົ້ມມື້ນັ້ນກໍກິນສອງສາມມື້ ສອງສາມມື້ພຸ້ນ. ໂດຍ ໜໍ່ໄມ້. ເພາະມັນດົນ. ກິນຄູ່ມື້ ຄູ່ມື້. ປະໄວ້ຕູ້ເຢັນບໍ່ໄດ້ເດີ. ແຕ່ວ່າປະຢູ່ໃນຕູ້ເຢັນໄດ໋. ບໍ່? ໂດຍ. ປະຕູ້ເຢັນມັນກໍໄດ້ຢູ່ດອກ ແຕ່ມັນບໍ່ຢາກຄັກປານໃດເນາະ ເລື່ອງຜັກເລື່ອງຫຍ້ານະ. ແຕ່ກໍມັນດີຢູ່ ມັນບໍ່ບູດນະ ແຕ່ວ່າຄືເຂົາວ່າແຫຼະ ມັນຕາຍໝົດແລ້ວສານຕົວນັ້ນ ມັນເປັນສານບໍ່ດີນະ. ແລ້ວເຮົາກິນດົນປະມານ 2 ມື້ໄດ້ຢູ່ 4-5 ມື້ເປັນທິດບໍ່ໄດ້ເດ້ເວີຍ ປະເນາະ. ໂດຍ. ມັນສະສົມ ເພາະວ່າ ຫາສ່ຳກິນເວີຍ ກິນບໍ່? ນ້ອງ ຫາພໍມັນຂຶ້ນ ມື້ນັ້ນກໍນ້ອງພິນເອົາມາແຕ່ເອື້ອຍ ບັດນີ້ນ້ອງກໍຫາມື້ນັ້ນ ບັດນີ້ ຫາແຕ່ໃສ? ຫາແຕ່ບ້ານ ບ້ານປາລາຍ. ບ້ານປາລາຍ. ໂອ້ ໄປປາລາຍພຸ້ນບໍ່? ປາ ເອື້ອຍຫາໃຫ້ເພິ່ນຫັ້ນ. ບໍ່? ເພິ່ນບໍ່ຕົ້ມບໍ່ດີ ເຂົາຕົ້ມເອງ. ໃຫຍ່ໂຕຫັ້ນ ກໍໄດ້ແບ່ງໃຫ້ກັນກິນ. ໂດຍ. ບໍ່ໄດ້ກິນ ເອົາໄປເອົາມາໝົດຕິ. ບໍ່ໝົດນະ? ບໍ່ໝົດ. ກໍຄືບໍ່ໂທບອກ ບ່າວນົງມາເອົາເດີ ໜໍ່ໄມ້ເຕັມໝໍ້ນີ້ເນາະ. ຢ້ານວ່າບ່າວນົງຊິລົງທຶນໄປເອົາພຽງແຕ່ໜໍ່ໄມ້. ໂອ້ຍ ມັນຢາກເດ້ເນາະ ຂອງມັກກໍມາແລ້ວແຕ່ພຸ້ນ ເປັນຈັ່ງໃດ ໜໍ່ໄມ້ມັນບໍ່ມີເດ້. ໂດຍ. ຢູ່ໃນເມືອງບໍ່ໄດ້ມີ ມີແຕ່ໄປຊື້ເນາະ. ກໍມານີ້ກັບໄປຊື້ກໍຄືກັນຫັ້ນແຫຼະ. ໂດຍ. ກໍກະເທີນມາເຮົາກໍມີຂອງຝາກແດ່ ເຈົ້າຂອງຝາກເຈົ້າ ຂ້ອຍກໍຂອງຝາກຂ້ອຍນີ້. ມື້ໜ້າເດີ ມື້ນີ້ລືມໄປ. ເຈົ້າຝາກຂ້ອຍ ຂ້ອຍຝາກເຈົ້າ ເປັນໄງເນາະ ເພາະຂ້ອຍກໍຊື້ຄືກັນນະ. ອັນວ່າໄປຊື້ ເພາະເຮົາກໍບໍ່ມີເວລາຊິໄປຊື້ດອກ ຢູ່ໃນຕະຫຼາດຫັ້ນນະ ເພາະບ່າວນົງກໍບໍ່ສູ້ໄດ້ເຂົ້າຕະຫຼາດໄປເນາະ. ມີແຕ່ໄປຊື້ອາຫານການກິນສຸກກໍໃກ້ໆແຄມທາງຊື່ ບໍ່ໄດ້ເຂົ້າໄປຕະຫຼາດ. ເຂົ້າໄປບໍ່ມີເງິນເນາະ. ເພາະເປັນຫຍັງເຂົ້າໄປຕະຫຼາດແລ້ວບໍ່ອຶດຄົນເອີ້ນ ແມ່ນບໍ່? ໂດຍ. ໃຜກໍຊ່ອຍແດ່ ຊ່ອຍແດ່ຫັ້ນນະ. ຊື້ຊ່ອຍແດ່. ບັດເຮົາບໍ່ມີຕິໃນຖົງ ຊື້ຊ່ອຍ ຊື້ຊ່ອຍໄປເນາະ. ເພາະວ່າເຂົາຮູ້ໝົດເດ້ ຢູ່ຕະຫຼາດຫັ້ນນະ. ດຽວມື້ໜ້າ ໄປກໍຕ້ອງໃສ່ໝວກ ອັນໄປກໍ ຈັກວ່າ ໂດຍ. ໄປຕ້ອງໃສ່ໝວກ ຂ້ອຍໄປ ໃສ່ຊຸດແບບຫຍັງກໍຍັງຈື່ນະ ຍັງຈື່ເຮົາຢູ່ເນາະ. ໂດຍ. ເພາະຢູ່ທ່າແຕງເຂົາເບິ່ງໝົດເດ້ ບ່າວນົງ ກໍເລີຍເຮົາບໍ່ມີເງິນຊິໄປຊື້ ຫ້ວຍ ຊ່ອຍຜູ້ນັ້ນ ຊ່ອຍຜູ້ນີ້ ຊ່ອຍຜູ້ນັ້ນເນາະ ມັນບໍ່ມີ. ໂດຍ. ຖ້າເຮົາບໍ່ຊ່ອຍກໍບໍ່ໄດ້ແມ່ນບໍ່? ແມ່ນ. ແລ້ວເພິ່ນເອີ້ນຊ່ອຍ ຊ່ອຍເດ້ ກໍຊ່ອຍຈົນຕາຍ ຊ່ອຍຈົນຕົວເອງເອັນຂາດເພິ່ນວ່າ. ນີ້ແຫຼະພີ່ນ້ອງເນາະ. ຈັ່ງຊັ້ນແຫຼະເດີ ໂດຍ ກັບກ່ອນ ມີແຕ່ຫັ້ນແຫຼະ ຮັກສາ ອັນນະ ມາເບິ່ງພີ້ເນາະ ຢ້ານເພິ່ນນັ້ນແຫຼະ. ຍັງບໍ່ທັນປ່ຽນ. ເພິ່ນປ່ຽນບໍ່? ມື້ອື່ນບ່າວສາຍມາປ່ຽນໃຫ້ເລີຍເດີ. ພໍດີງາມແຫຼະ. ບໍ່ຮູ້ ນ້ອງຖາມນ້ອງພິນ ນ້ອງພິນກໍວ່າຕົວເອງບໍ່ຮູ້. ອ້າວ ຖາມສອງ ບໍ່ເປັນດອກເນາະ ເວົ້າເນາະ ບໍ່ແມ່ນຊ່າງແມ່ນບໍ່? ຖາມແລ້ວຖາມ ໃຜຊິແມ່ນຊ່າງນີ້. ບໍ່ມີເດ້ກະແຈ. ກະແຈ 14 17 ນີ້ແຫຼະ ຊື້ມາ. ບໍ່ມີບໍ່? ບໍ່. ມັນມີກໍເອົາຢູ່ເຮືອນເດ້ ເອົາກະແຈ 14 17 ຢູ່ເຮືອນ. ເອົາແບບວ່າເຮົາຊື້ ເຂົາບໍ່ໄດ້ແຖມໃຫ້ກະແຈ? ບໍ່ດອກ. ກໍແຖມຢູ່ໃນຫັ້ນ ມີແຕ່ເທົ່າໃດ 14 ກັບເທົ່າໃດ 12 ຢູ່ບລັອກມັນຫັ້ນ ກັບເຮັດໂຕບິດຫັ້ນເດ້ ຢູ່ໃນຫັ້ນ ມັນຊິຖືກບໍ່ຫັ້ນນະ? ບໍ່ມີ ມັນມີບໍ່ຫຼາຍນະພີ່ເນາະ ເຂົາແຖມໃຫ້ບໍ່ຫຼາຍ ມັນບໍ່ຄືແຕ່ກີ້ເດ້ ແຕ່ກີ້ເຕັມຊຸດເລີຍເຂົາແຖມໃຫ້. ໂອເຄ ໄປ ກັບກ່ອນ ມັນມືດແລ້ວ ບໍ່ເຫັນຫຍັງເລີຍ. ໂດຍ ສະບາຍດີ ໂດຍ ໂດຍ ໂອເຄ ສະບາຍດີ ໃຫ້ເຮັງເດີ ໂດຍ ໃຫ້ໝານໃຫ້ໄວ ພໍໄດ້ມາແຫນກະດູກ ພີ່ນ້ອງເອີຍ ເວົ້າຖືກໃຈ ອີ່ຫຼີບໍ່ ອ້າຍບໍ່? ເຫັນຢູ່ ມັນໄດ້ໝົດແລ້ວເດ້ ເຮືອນຊານບ້ານຊ່ອງແລ້ວເນາະ. ມີຈັກໜ້ອຍຮອດຍາມໜາວເນາະ. ໂດຍ ເພິ່ນເອີ້ນວ່າກ່ຽວເຂົ້າກໍຮອດແລ້ວ ຍາມໜາວບັດນີ້ ໜາວແລ້ວບັດນີ້. ໄປພີ່ນ້ອງເອີຍເນາະ ບ່າວນົງກໍຊິເດີນທາງກັບກ່ອນ. ບັດນີ້ກໍຂໍຂອບໃຈຂອບບຸນຂອບຄຸນຜູ້ໃຫຍ່ໃຈບຸນ FC ທຸກທ່ານເນາະ ມາຢ້ຽມມາຢາມນ້ອງພິນ ແລ້ວກໍນ້ອງຈັນທະນາພີ້ເນາະ. ຢູ່ດີມີແຮງໝົດສູ່ຜູ້ຄົນເດີພີ່ນ້ອງເດີ. ພົບພໍ້ກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີ ໄປ.